ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສຶກສາກິລາ, ລາຍການທີ່ຈະພາທ່ານຜູ້ຊົມໄປອັບເດດຂ່າວຄາວການເຄື່ອນໄຫວໃນແວດວົງການສຶກສາ ແລະ ກິລາເປັນປະຈຳທຸກໆອາທິດ ໃນວັນ ແລະ ເວລາດຽວກັນນີ້ ກັບຂ້າພະເຈົ້າ ວົງນາລີ ວົງແກ້ວ ຮັບໜ້າທີ່ເປັນພິທີກອນດຳເນີນລາຍການ. ເຈົ້າທ່ານຜູ້ຊົມ ເຂົ້າມາສູ່ໄລຍະທຳອິດຂອງເຮົາກັນເລີຍເນາະ, ນັ້ນກໍຄືໄລຍະຂ່າວ. ເຊິ່ງໃນອາທິດນີ້ຈະມີຂ່າວຄາວການເຄື່ອນໄຫວອັນໃດທີ່ໜ້າສົນໃຈແດ່ນັ້ນ, ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ເມື່ອວັນທີ 19 ມັງກອນຜ່ານມາ ທີ່ຫ້ອງປະຊຸມຄະນະກຳມາທິການໂອລິມປິກແຫ່ງຊາດລາວ ຂ້າງສະໜາມກິລາເຕະບານເຈົ້າອະນຸວົງ, ກະຊວງສຶກສາທິການ ແລະ ກິລາ ໄດ້ເປີດກອງປະຊຸມຄະນະນຳບໍລິຫານລັດເປີດກວ້າງ ສຳລັບຂະແໜງການສຶກສາ ແລະ ກິລາ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາຮອງລັດຖະມົນຕີ, ຜູ້ຊ່ວຍລັດຖະມົນຕີ, ຫົວໜ້າກົມ, ຮອງກົມ, ຫົວໜ້າຫ້ອງການ, ສູນ, ສະຖາບັນ, ພະແນກການສຶກສາ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ມະຫາວິທະຍາໄລ ແລະ ໂຮງຮຽນອ້ອມຂ້າງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານນາງ ແສງເດືອນ ຫຼ້າຈັນທະບູນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍແຕ່ລະພາກສ່ວນທີ່ໄດ້ສຸມກຳລັງໃສ່ເຮັດໃຫ້ກອງປະຊຸມນີ້ເກີດຂຶ້ນ, ເຊິ່ງກອງປະຊຸມດັ່ງກ່າວເປັນການເປີດກວ້າງລະຫວ່າງກະຊວງ ແລະ ແຂວງ ໄດ້ນຳເອົາແຜນວຽກຈຸດສຸມມາເປັນກິດຈະກຳ ແລະ ໃຫ້ແຕ່ລະພາກສ່ວນໄດ້ສະເໜີແຜນວຽກຈຸດສຸມປະຈຳປີ 2017 ໂດຍໃຫ້ເຂົ້າໃຈແຜນວຽກເຊິ່ງກັນແລະກັນ, ພ້ອມທັງເລັງໃສ່ເພື່ອແບ່ງຂັ້ນຄຸ້ມຄອງຈາກກະຊວງໄປຫາກົມບໍລິຫານ, ຈາກກົມບໍລິຫານໄປຫາກົມວິຊາການ, ຈາກກົມວິຊາການສົ່ງໄປແຂວງ, ຈາກແຂວງສົ່ງໄປເມືອງ ແລະ ຈາກເມືອງລົງສູ່ໂຮງຮຽນໃຫ້ມີແຜນການ ເພື່ອງ່າຍໃນການສະຫຼຸບວຽກງານ. ກອງປະຊຸມດັ່ງກ່າວໄດ້ດຳເນີນໄປເປັນເວລາ 2 ວັນ, ໂດຍໄດ້ມີການສະເໜີກ່ຽວກັບຕົວຊີ້ບອກຂອງຂະແໜງການສຶກສາ ແລະ ກິລາ, ສະເໜີກ່ຽວກັບໂຄງການພັດທະນາການສຶກສາຢູ່ເຂດຫ່າງໄກສອກຫຼີກ, ສະເໜີແນວຄວາມຄິດກ່ຽວກັບຄຳສັ່ງວ່າດ້ວຍການເຄື່ອນຫ້າມການຕັ້ງຮ້ານບັນເທີງຢູ່ໃກ້ສະຖານການສຶກສາ ແລະ ສະຖານທີ່ສຳຄັນຕ່າງໆ, ປະກອບຄຳຄິດເຫັນໃສ່ສີ່ເອກະສານ. ນອກຈາກນັ້ນ, ແຕ່ລະກົມຍັງຜັດປ່ຽນກັນສະເໜີແຜນປະຕິບັດງານປະຈຳປີ 2017 ແລະ ປະກອບຄຳຄິດເຫັນ. ເມື່ອວັນທີ 19 ມັງກອນຜ່ານມາ ທີ່ສຳນັກກະຊວງສຶກສາທິການ ແລະ ກິລາ ໄດ້ມີພິທີມອບຮັບປຶ້ມວິຊາຊີວິດທີ່ບໍ່ມີສອນໃນໂຮງຮຽນ ຈຳນວນ 5,000 ເຫຼັ້ມ, ມູນຄ່າ 120 ລ້ານກີບ ໃຫ້ແກ່ກະຊວງສຶກສາທິການ ແລະ ກິລາ, ເຊິ່ງໃຫ້ກຽດມອບຂອງທ່ານນາງ ໄຂທອງ ຈັນທະລາດ ຜູ້ປະກອບການໂຮງຮຽນອອສກາ ແລະ ກ່າວຮັບແມ່ນທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາຫົວໜ້າກົມ, ຮອງກົມທີ່ກ່ຽວຂ້ອງເຂົ້າຮ່ວມ. ການມອບຮັບດັ່ງກ່າວແມ່ນເປັນການປະກອບສ່ວນໃນການພັດທະນາການສຶກສາຢູ່ໃນ ສປປ ລາວ ເວົ້າລວມ, ເວົ້າສະເພາະແມ່ນເພື່ອສົ່ງເສີມການອ່ານຂອງຄົນລາວ, ເຮັດໃຫ້ຄົນໃນສັງຄົມຮັກການອ່ານຫຼາຍຂຶ້ນ ແລະ ນຳເອົາຄວາມຮູ້ຈາກການອ່ານໄປພັດທະນາຊີວິດຕົນເອງ. ການອ່ານຍັງບໍ່ພຽງແຕ່ເປັນອາຫານໃຫ້ແກ່ສະໝອງເທົ່ານັ້ນ, ແຕ່ຍັງເປັນຢາບຳລຸງຈິດໃຈທີ່ດີທີ່ສຸດຂອງຄົນເຮົາ. ເມື່ອວັນທີ 20 ມັງກອນ 2017 ຜ່ານມາ, ການນຳກະຊວງສຶກສາທິການ ແລະ ກິລາ ເຊິ່ງນຳໂດຍທ່ານ ບົວລານ ສິລິປັນຍາ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນໄປອວຍພອນຄະນະນຳກະຊວງປ້ອງກັນປະເທດ, ໂດຍໃຫ້ກຽດຕ້ອນຮັບຂອງທ່ານ ພົນຕີ ສຸວອນ ເລືອງບຸນມີ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຫົວໜ້າກົມໃຫຍ່ເສນາທິການກອງທັບ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 68 ປີ. ໃນໂອກາດດັ່ງກ່າວ, ທ່ານ ບົວລານ ສິລິປັນຍາ ໄດ້ຕາງໜ້າໃຫ້ການນຳ ແລະ ພະນັກງານກະຊວງສຶກສາທິການ ແລະ ກິລາ ອວຍໄຊໃຫ້ພອນແດ່ທ່ານ ພົນຕີ ສຸວອນ ເລືອງບຸນມີ ພ້ອມດ້ວຍຄະນະ ຈົ່ງມີສຸຂະພາບແຂງແຮງ ແລະ ປະຕິບັດໜ້າທີ່ໃຫ້ສຳເລັດທຸກປະການ, ຄຽງຄູ່ກັບການປະຕິບັດງານຕ່າງໆ ໃຫ້ບັນລຸຄາດໝາຍທຸກໆດ້ານ ແລະ ໃນຕະຫຼອດ 68 ປີແຫ່ງການກຳເນີດເຕີບໃຫຍ່ຂອງກອງທັບປະຊາຊົນລາວ, ເຊິ່ງຍາມໃດກໍປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພັກວາງອອກຢ່າງສະເໝີຕົ້ນສະເໝີປາຍ. ໃນວັນທີ 18 ມັງກອນຜ່ານມາ, ຫ້ອງການ DVV International ປະຈຳພາກພື້ນ ໄດ້ຈັດພິທີມອບສື່ສິ່ງພິມ ແລະ ລົດຈັກ ໃຫ້ແກ່ກົມການສຶກສານອກໂຮງຮຽນ, ກະຊວງສຶກສາທິການ ແລະ ກິລາ ຂຶ້ນທີ່ຫ້ອງການດັ່ງກ່າວ, ບ້ານທ່າພະລານໄຊ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ, ໂດຍຕາງໜ້າເຊັນບົດບັນທຶກ ແລະ ມອບຂອງທ່ານ ອູເວີ ກາກເຕີນສະເຣເຈີ ຜູ້ອຳນວຍການປະຈຳພາກພື້ນຫ້ອງການ DVV International ແລະ ຮັບໂດຍທ່ານປະລິນຍາເອກ ກ້າ ສະເຫຼີມສຸກ ຫົວໜ້າກົມການສຶກສານອກໂຮງຮຽນ, ເຊິ່ງໃຫ້ກຽດເຂົ້າຮ່ວມມີທ່ານ ລີຕູ ບົວປ້າວ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ມີຄາເອລ ກຣາວ ເອກອັກຄະລັດຖະທູດສະຫະພັນເຢຍລະມັນປະຈຳ ສປປ ລາວ, ມີຜູ້ຕາງໜ້າຈາກອົງການຢູເນສໂກປະຈຳບາງກອກ, ພະນັກງານວິຊາການຈາກກົມການສຶກສານອກໂຮງຮຽນ ແລະ ຫ້ອງການ DVV ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໃນການມອບຮັບຄັ້ງນີ້ປະກອບມີປະຕິທິນປີ 2017 ຈຳນວນ 2500 ຊຸດ ແລະ ປຶ້ມບັນທຶກ 5000 ເຫຼັ້ມ. ໃນນັ້ນ, ໃນປະຕິທິນ ແລະ ປຶ້ມບັນທຶກດັ່ງກ່າວ ແມ່ນໃຫ້ຂໍ້ມູນກ່ຽວກັບການສຶກສານອກໂຮງຮຽນໃນ ສປປ ລາວ, ພາກພື້ນ ແລະ ໃນໂລກ, ໂດຍຈະນຳໄປແຈກຢາຍໃຫ້ພາກສ່ວນການສຶກສານອກໂຮງຮຽນຢູ່ບັນດາແຂວງ ແລະ ເມືອງຕ່າງໆ, ກົມກອງ, ທົ່ວກະຊວງສຶກສາທິການ ແລະ ກິລາ, ສ່ວນລົດຈັກແມ່ນລົດເວບ 100 ຈຳນວນໜຶ່ງຄັນ. ໃນຕອນແລງຂອງວັນທີ 19 ມັງກອນຜ່ານມາ, ທີ່ສຳນັກອະທິການບໍດີມະຫາວິທະຍາໄລແຫ່ງຊາດ, ຄະນະນຳມະຫາວິທະຍາໄລແຫ່ງຊາດ ໄດ້ຈັດງານພົບປະກັບບັນດາຊ່ຽວຊານ, ຄູອາຈານ, ອາສາສະໝັກ ແລະ ນັກຄົ້ນຄວ້າຕ່າງປະເທດ ທີ່ມາປະຕິບັດໜ້າທີ່ຢູ່ມະຫາວິທະຍາໄລແຫ່ງຊາດ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານສາດສະດາຈານປະລິນຍາເອກ ສົມສີ ຍໍພັນໄຊ ອະທິການບໍດີມະຫາວິທະຍາໄລແຫ່ງຊາດ ແລະ ທ່ານ ຈອນ ວິນລຽມ ຕາງໜ້າຊ່ຽວຊານຈາກຕ່າງປະເທດ, ພ້ອມດ້ວຍຮອງອະທິການບໍດີ, ຫົວໜ້າຫ້ອງການ, ພະນັກງານ, ຄູອາຈານ ແລະ ຄະນະຊ່ຽວຊານເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານສາດສະດາຈານປະລິນຍາເອກ ສົມສີ ຍໍພັນໄຊ ໄດ້ກ່າວໃຫ້ຮູ້ວ່າ ການຈັດງານພົບປະຄັ້ງນີ້ກໍເພື່ອເປັນການຢັ້ງຢືນເຖິງຜົນງານ, ຄວາມມີມານະອົດທົນ, ປະກອບສ່ວນທັງສະຕິປັນຍາ ແລະ ເຫື່ອແຮງ ເຂົ້າໃນວຽກງານວິຊາສະເພາະຢ່າງຕັ້ງໜ້າຂອງບັນດາຊ່ຽວຊານ, ຄູອາຈານ, ອາສາສະໝັກ ແລະ ນັກຄົ້ນຄວ້າຕ່າງປະເທດ ໃນວຽກງານການສຶກສາ, ການຄົ້ນຄວ້າວິທະຍາສາດ ແລະ ການພັດທະນາຊັບພະຍາກອນມະນຸດ ໃຫ້ແກ່ມະຫາວິທະຍາໄລແຫ່ງຊາດ. ນອກນັ້ນ, ຍັງເປັນການສ້າງສາຍພົວພັນທີ່ດີໃນການແລກປ່ຽນບົດຮຽນ ແລະ ປະສົບການດ້ວຍກັນ. ແຂວງບໍລິຄຳໄຊພ້ອມແລ້ວໃນການເປັນເຈົ້າພາບຈັດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ຫຼື ໂນໂກຄຳເກມ 2017 ໃນລະຫວ່າງວັນທີ 1 ຫາ 9 ກຸມພາ 2017 ນີ້. ຂະນະທີ່ພິທີເປີດງານຈະຈັດຂຶ້ນໃນວັນທີ 1 ກຸມພານີ້ ທີ່ສະໜາມກິລາໂຮງຮຽນມັດທະຍົມສົມບູນສີທານາໄຊ, ໂດຍຈະມີການຖ່າຍທອດສົດທາງສະຖານີໂທລະພາບແຫ່ງຊາດລາວ. ເມື່ອວັນທີ 28 ມັງກອນຜ່ານມາ, ທີ່ຫ້ອງປະຊຸມສຳນັກງານຫ້ອງວ່າການປົກຄອງແຂວງບໍລິຄຳໄຊ ໄດ້ມີກອງປະຊຸມຄະນະຮັບຜິດຊອບຈັດງານນົກກົກຄຳເກມ 2017 ຄັ້ງທີ 3 ເພື່ອລາຍງານຄວາມພ້ອມໃນການຈັດງານດັ່ງກ່າວ, ໂດຍພາຍໃຕ້ການເປັນປະທານຮ່ວມລະຫວ່າງທ່ານ ປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ ເຈົ້າແຂວງບໍລິຄຳໄຊ, ປະທານຈັດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ແລະ ທ່ານນາງ ແສງເດືອນ ຫຼ້າຈັນທະບູນ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໃນກອງປະຊຸມ, ທ່ານ ບຸນສຸກ ທີລະສັກ ຫົວໜ້າກົມພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຕາງໜ້າໃຫ້ຄະນະກຳມະການກອງເລຂາ, ພິທີການ ແລະ ປະຊາສຳພັນ ລາຍງານສະພາບລວມໃນການກະກຽມຈັດງານນົກກົກຄຳເກມ 2017 ໃຫ້ຮູ້ວ່າ ມາຮອດປັດຈຸບັນນີ້ ເຫັນວ່າການຫ້າງຫາກະກຽມໃນແຕ່ລະດ້ານໄດ້ກ້າວເຂົ້າສູ່ວາລະສຸດທ້າຍ, ມີຫຼາຍໜ້າວຽກໄດ້ສຳເລັດຕາມແຜນ, ແຕ່ກໍມີບາງໜ້າວຽກກໍຢູ່ໃນໄລຍະປັບປຸງແກ້ໄຂ. ມາຮອດມື້ນີ້ ຂະບວນການ ແລະ ບັນຍາກາດຕ່າງໆ ເຫັນວ່າເປັນຂະບວນການດີຂຶ້ນເປັນກ້າວໆ, ເປັນຕົ້ນແມ່ນຂະບວນການອະນາໄມ, ປະດັບປະດາ, ປ້ອງກັນຄວາມສະຫງົບ, ສາທາລະນະສຸກ, ທີ່ພັກອາໄສ, ການໂຄສະນາປະຊາສຳພັນ, ນັບທັງຂະບວນການຕ້ອນຮັບ ເຫັນວ່າມີບັນຍາກາດດີ. ສ່ວນພື້ນຖານໂຄງລ່າງ, ສະໜາມແຂ່ງກິລາປະເພດຕ່າງໆ, ເວົ້າລວມ, ເວົ້າສະເພາະ ແມ່ນສະໜາມກິລາທີ່ຈະໃຊ້ໃນພິທີເປີດປິດ ແມ່ນກໍ່ສ້າງສຳເລັດແລ້ວ 100 ສ່ວນຮ້ອຍ. ມີບາງປະເພດກິລາກໍໄດ້ທຳການແຂ່ງຂັນກັນໄປແລ້ວ, ໂດຍສະເພາະແມ່ນປະເພດກິລາບານເຕະ, ກະຕໍ້ ແລະ ບານສົ່ງ. ຂະນະທີ່ງົບປະມານໄດ້ດັດປັບລົງມາເປັນ 18 ຕື້ກີບ ຈາກແຜນເບື້ອງຕົ້ນ 25 ຕື້ກີບ. ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ຫຼື ນົກກົກຄຳເກມ 2017 ຈະທຳການແຂ່ງຂັນກັນ 12 ປະເພດກິລາ ຄື ກິລາແລ່ນລານ, ບານເຕະ, ບານບ້ວງ, ບານສົ່ງ, ກະຕໍ້, ຕອກປີກໄກ່, ປິງປອງ, ເປຕັງ, ໝາກຂ່າງ, ໜ້າເກັກ, ເທຄວັນໂດ ແລະ ກິລາໝາກເສິກ. ໂດຍມີການຊິງໄຊກັນທັງໝົດ 126 ຫຼຽນຄຳ, 126 ຫຼຽນເງິນ ແລະ 176 ຫຼຽນທອງ, ໂດຍຈະມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນທັງໝົດ 3000 ກວ່າຄົນ. ໃນວັນທີ 25 ມັງກອນຜ່ານມາ, ທີ່ຫ້ອງປະຊຸມກົມກິລາມວນຊົນ ກະຊວງສຶກສາທິການ ແລະ ກິລາ ໄດ້ໄຂກອງປະຊຸມເຜີຍແຜ່ບົດບັນທຶກຄວາມເຂົ້າໃຈ ກ່ຽວກັບໂຄງການຮ່ວມມືເພື່ອການພັດທະນາກິລາຄົນພິການ ແລະ ການສ້າງຄວາມອາດສາມາດໃຫ້ແກ່ຊ່ຽວຊານ, ກຳມະການຕັດສິນ, ຄູຝຶກກິລາຄົນພິການໃນ ສປປ ລາວ. ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ສີທັດ ຈັນທະບູລີ ຫົວໜ້າກົມກິລາມວນຊົນ ກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ຢູກິ ນາຄາມູຣະ ຕາງໜ້າອົງການຄົນພິການເອເຊຍເພື່ອການພັດທະນາ ຫຼື ADDP, ມີຮອງຫົວໜ້າອົງການກະຊວງສຶກສາທິການ ແລະ ກິລາ, ຜູ້ຕາງໜ້າກົມວິຊາການທີ່ກ່ຽວຂ້ອງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ແຂວງສະຫວັນນະເຂດ ແລະ ແຂວງຫຼວງພະບາງ, ຕະຫຼອດຮອດຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສີທັດ ຈັນທະບູລີ ກ່າວໃຫ້ຮູ້ວ່າ ໂຄງການດັ່ງກ່າວເປັນການຊ່ວຍເຫຼືອລ້າຈາກອົງການໄຈກາແຫ່ງປະເທດຍີ່ປຸ່ນ ແລະ ອົງການ ADDP ລວມມູນຄ່າ 5.6 ຕື້ກວ່າກີບ, ເຊິ່ງເປັນການປະກອບສ່ວນສົ່ງເສີມແນວທາງນະໂຍບາຍຂອງກະຊວງສຶກສາທິການ ແລະ ກິລາ, ນັ້ນກໍຄືການຈັດຕັ້ງປະຕິບັດຕາມແນວທາງວິໄສທັດແຕ່ນີ້ຮອດປີ 2030, ກຳນົດແຜນຍຸດທະສາດຮອດປີ 2025 ແລະ ແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີຄັ້ງທີ 8 ແລະ ເພື່ອແນໃສ່ເຮັດໃຫ້ວຽກງານກິລາກາຍະກຳຄົນພິການລາວມີການພັດທະນາດີຂຶ້ນເທື່ອລະກ້າວ. ໃນໂອກາດດຽວກັນ, ທ່ານ ໄຊຊະນະ ສະຫວັດດີ ຮອງຫົວໜ້າກົມກິລາມວນຊົນ ໄດ້ລາຍງານວ່າ ຈະເລີ່ມປະຕິບັດໂຄງການນັບແຕ່ມື້ອະນຸມັດຈົນຮອດເດືອນມິຖຸນາ 2021 ຢູ່ສາມຈຸດໃຫຍ່ຄື ພາກເໜືອແມ່ນຢູ່ແຂວງຫຼວງພະບາງ, ພາກກາງແມ່ນຢູ່ນະຄອນຫຼວງວຽງຈັນ ແລະ ພາກໃຕ້ແມ່ນຢູ່ແຂວງສະຫວັນນະເຂດ. ສຳລັບກິດຈະກຳຫຼັກແມ່ນ ຈະຈັດຝຶກອົບຮົມໃຫ້ແກ່ກຳມະການຕັດສິນ, ຜູ້ຝຶກ, ເຜີຍແຜ່ປະເພດກິລາຄົນພິການ 12 ປະເພດກິລາ, ຈັດພິມປຶ້ມຄູ່ມື, ກົດລະບຽບ, ກະຕິກາການແຂ່ງຂັນ ແລະ ຊື້ອຸປະກອນກິລາຄົນພິການ, ພ້ອມສົ່ງຄູຝຶກກິລາຄົນພິການສອງທ່ານເຂົ້າຮ່ວມກິດຈະກຳຝຶກອົບຮົມໄລຍະສັ້ນ 14 ວັນ ແຕ່ລະປີຢູ່ປະເທດຍີ່ປຸ່ນ. ເມື່ອວັນທີ 25 ມັງກອນ 2017 ຜ່ານມາ, ທ່ານ ຖາວອນ ອິນສີຊຽງໃໝ່ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ໄດ້ໃຫ້ສຳພາດຕໍ່ທີມງານລາຍການໂທລະພາບສຶກສາກິລາວ່າ ມາຮອດປັດຈຸບັນ ທັບນັກກິລານັກຮຽນແຂວງສະຫວັນນະເຂດ ມີຄວາມພ້ອມແລ້ວ 100 ສ່ວນ 100, ພ້ອມຕັ້ງເປົ້າຈະສູ້ຊົນໃຫ້ຕິດໜຶ່ງໃນສາມ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊເປັນເຈົ້າພາບ ໃນລະຫວ່າງວັນທີ 1 ຫາ 9 ກຸມພາ 2017 ນີ້, ໂດຍຈະສົ່ງຄະນະນຳ, ຄູຝຶກ, ນັກກິລາ ແລະ ຜູ້ຕິດຕາມລວມທັງໝົດ 301 ຄົນ, ເປັນຍິງ 96 ຄົນ ໃນສີ່ປະເພດກິລາຄື ກິລາແລ່ນລານ, ເຕະບານ, ດອກປີກໄກ່, ເທຄວັນໂດ, ບານສົ່ງ, ກະຕໍ້, ເປຕັງ, ບານບ້ວງ, ປິງປອງ ແລະ ໜ້າເກັກ, ໂດຍຕັ້ງເປົ້າໝາຍໄວ້ສູງກວ່າຄັ້ງທີ່ຜ່ານມາທີ່ 65 ຫຼຽນ ຄື 23 ຫຼຽນຄຳ, ໃນນັ້ນກິລາປາຍແຫຼມແມ່ນກິລາແລ່ນລານ, ເຊິ່ງຈະສູ້ຊົນຍາດໃຫ້ໄດ້ 14 ຫຼຽນຄຳ. ເຮົາຈະຍາດແຍ່ງເອົາໄດ້ປະມານຢູ່ 23 ຫຼຽນເນາະ, ຫຼຽນເງິນກະປະມານ 17 ຫຼຽນ ແລ້ວກະຫຼຽນທອງກະປະມານ 25 ຫຼຽນ. ແຕ່ວ່າປະເພດທີ່ເຮົາເລັງໃສ່ທີ່ຈະໄດ້ຫຼຽນນີ້ມີໜຶ່ງ ໃນປະເພດກິລາເນາະ ຫຼືວ່າກິລາແລ່ນລານນີ້ ເຮົາຄາດໝາຍວ່າ 14 ຫຼຽນຄຳເນາະ. ສ່ວນກິລາບານເຕະຍິງ ແມ່ນຕັ້ງເປົ້າໝາຍໄວ້ທີ່ຮອບຊິງຊະນະເລີດ. ສຳລັບງົບປະມານທີ່ນຳໃຊ້ເຂົ້າໃນການຈັດຊື້ອຸປະກອນຝຶກແອບ ແລະ ນຳໃຊ້ເຂົ້າໃນການແຂ່ງຂັນ ລວມທັງໝົດແມ່ນ 2.9 ຕື້ກີບ. ແນວໃດກໍຕາມ, ທ່ານຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ຍັງໄດ້ກ່າວຕື່ມວ່າ ເພື່ອບັນລຸເປົ້າໝາຍທີ່ວາງໄວ້, ທາງແຂວງກໍຄືພະແນກ ໄດ້ກະກຽມຂອງຂວັນລາງວັນໃຫ້ແກ່ນັກກິລາທີ່ສາມາດຍາດໄດ້ຫຼຽນລາງວັນ ໂດຍປະເພດບຸກຄົນ ຫຼຽນຄຳ 5 ລ້ານກີບ, ຫຼຽນເງິນ 3 ລ້ານກີບ ແລະ ຫຼຽນທອງ 1 ລ້ານກີບ. ສ່ວນຫຼຽນຄຳລວມໝູ່ຈະໄດ້ຮັບເງິນສົດ 3 ລ້ານກີບຕໍ່ໜຶ່ງຄົນ, ຫຼຽນເງິນ 2 ລ້ານກີບ ແລະ ຫຼຽນທອງ 1 ລ້ານກີບ. ເຮົາກໍຕຽມງົບປະມານມ້ຽນຈຳນວນໜຶ່ງ ເພື່ອເປັນໂບນັດໃຫ້ແກ່ທາງນັກກິລາເນາະ ທີ່ຈະໄດ້ຫຼຽນຫັ້ນ ເຮົາຄາດໄວ້ວ່າ ຫຼຽນຄຳນີ້ກໍປະມານ 5 ລ້ານ ແລ້ວກໍຫຼຽນເງິນປະມານ 3 ລ້ານ ແລ້ວກໍຫຼຽນທອງປະມານລ້ານໜຶ່ງເນາະ. ສຳລັບຜົນງານຂອງທັບນັກກິລານັກຮຽນແຂວງສະຫວັນນະເຂດ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 5 ປີ 2014 ທີ່ແຂວງຈຳປາສັກ ແມ່ນສາມາດຍາດມາໄດ້ 20 ຫຼຽນຄຳ, 15 ຫຼຽນເງິນ ແລະ 24 ຫຼຽນທອງ, ລວມທັງໝົດ 59 ຫຼຽນ, ຈັດຢູ່ອັນດັບສອງຂອງຕາຕະລາງສະຫຼຸບຫຼຽນລາງວັນ.